ດໂທ້ ຂ້ອຍລະໄດ້ເຫັນແຕ່ໃນຄລິບ ໄດ້ໂຕະໃໝ່ ບ່ອນນັ່ງຫຼາຍ ນັ່ງລອງໄດ້ນີ້. ໂອ້ ໃຜຊິຫາ ຮູ້ສຶກເທ່ແທ້ນີ້ ນັ່ງໂຕະໃໝ່ນີ້. ໂອ້ ນັ່ງໂຕະໃໝ່ຊື່ກໍຮູ້ສຶກເທ່. ຄົນກະເທ່ບໍ່ແຮງແຫຼະ. ເອົາແລ້ວ. ເປັນໄດກໍຫຼານເຈົ້າ? ນີ້ແຫຼະ ວ່າຊິເຮັດໃຫ້ ຍັງໄຂ່ອອກຕົ້ມຢູ່ຊື່. ເຮັດໃຫ້ອ້າຍໜ່ອຍເດີ ເວົ້າອີ່ຫຼີໄດ໋. ເອົາກໍເວົ້າ ເດ້ ເອົາຕົວນີ້ໂລດແຫຼະນີ້. ໄປເກັບເອົາລະຕອກ ຕອກ ຕອກເຮັດເອົາຕັ້ງ. ວ້າ ໂຕໄປ ເສດໄຄກວ່າຈູດດັງໄຟຫຼິ້ນໄດ໋. ວ່າຊິເຮັດໃຫ້ຄົນລະໜ່ວຍ ບໍ່ແສນໜ່ວຍໜຶ່ງ. ເພິ່ນຂຽນຊື່ຊິໄດ້ເພິ່ນດອນນະ. ຂຽນຊື່ໃສ່ພ້ອມ ສະຫຼັກຊື່ໃສ່ເລີຍ. ຄັນອັນນັ້ນ ອັນນີ້ຮະ ຄັນວິດຍາມຝົນເອົາອອກໄປຕັ້ງໜ້າທາງນັ້ນເນາະ. ເຮັດນັ່ງໜ້າເຮືອນ ປາດ ໄປຄັກຂະໜາດ. ສ້າງຄືເຕັມ ບໍ່ຈິດບໍ່ຫາມມານີ້. ແມ່ນ ເພິ່ນມາສົ່ງ. ສາວເທືອງບໍ່ຢູ່ມື້ນີ້ ວ່າຊິມາແຈ້ງຂ່າວລາວ ຢ້ານອັນລາວກັງວົນກະວາຍໃຈເລື່ອງເຮືອນເລື່ອງຊານແຫຼະ. ຄືຢຸດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂຕ ພີ່ນ້ອງ ເປີດພາບຂຶ້ນເຂົ້າມາຕອນເຊົ້າໆ ມານີ້ແຕ່ເດິກໆ ວັນສຸກບໍ່ມານີ້ເນາະ. ເຂົ້າມາບ້ານນ້ອງກະແຕກໍໄດ້ ມືດຟ້າມືດຝົນ. ເຂົ້າມາວັນນີ້ມີຮອດໄກ່ຮອດກາໜ້າໜຽວ. ໄກ່ມາແຕ່ໃສບາດນະ? ພີ່ນ້ອງເອີຍ ເອົາເນາະ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ສູ່ໝ່ອງສູ່ບ່ອນນຳກັນເນາະ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເຂົ້າມາຢ້ຽມຢາມນ້ອງກະແຕ ມາລໍຟັງບົດສະຫຼຸບເລື່ອງລາວຕ່າງໆຫັ້ນລະພີ່ນ້ອງເອີຍເນາະ. ເລື່ອງນີ້ເຮົາກະຢາກໃຫ້ມັນຈົບເຕັມທີ່ແລ້ວພີ່ນ້ອງ ມັນຈັ່ງບໍ່ວຸ່ນວາຍ ເຫັນໜ້າເຫັນຕາກັນ ມັນກະຈັ່ງງ່າຍ ເວົ້າງ່າຍໆຊະເນາະ. ເຂົ້າມາມື້ນີ້ເຫັນນ້ອງກະແຕມີຮອດໂຕະນັ່ງພີ່ນ້ອງເອີຍ ມີຮອດໄກ່ລ້ຽງ. ບໍ່ໄດ້ມາລະມື້ໜຶ່ງກໍໄດ້ພີ່ນ້ອງເອີຍ ໂພດໂພແປກໄວທັນຕາເຫັນ. ໄປເບິ່ງນຳກັນພີ່ນ້ອງ. ໂອ້ ສະບາຍດີ. ເຮັດຫຍັງຫັ້ນນະ? ອ້າວ ວ່າໄກ່ ຄົນມາໄກ່ເຈົ້າເອງບໍ່ດຽວນີ້? ຮະ ໄດ້ມາແຕ່ໃສອັນນີ້? ແມ່ສີດາເດ້ ລາວເອົາມາໃຫ້ມື້ວານ. ເອີ ແມ່ສີດາເດ້. ເອີ ສີດານີ້. ແມ່ນ. ບ່າວແສນເອົາຫຍັງໄປໃຫ້ມື້ນະ? ເອົາເຂົ້າ 8 ໂລ ແລ້ວກະ ເຂົ້າ 8 ໂລ ແລ້ວກະໄຂ່ສອງແຕະ. ເອີ ແລ້ວກະໝີ່ແກັດໜຶ່ງ ແລ້ວກະຂະໜົມ ແລ້ວກະນົມປາກະປ໋ອງ. ສົມຄວນຢູ່ຊັ້ນເນາະ. ປາດໂທ້ ນັ່ງລອງໄດ້ບໍ່ນີ້ ໂຕະໃໝ່ນີ້? ນັ່ງໂລດແລ້ວ. ຮະ? ຊິລອງອີ່ຫຍັງ ນັ່ງເຕັມ. ສະບາຍດີໜຸ່ມບອຍ. ສະບາຍດີ. ເຮັດຫຍັງຫັ້ນນະ? ຊິຖ້າຕັ້ງເພິ່ນ. ພາກັນກິນເຂົ້າກິນນ້ຳແລ້ວ? ຍັງ. ຮະ? ຍັງ. ຍັງຊ້ຳ. ໂອ້ ນີ້ເດ້ ອ້າຍຊື້ອີ່ຫຍັງນະມາໃຫ້ນີ້ ກິນບໍ່? ຮະ? ພໍດີເຕັມຖົງ. ຄັນບໍ່ກິນກໍຊິເອົາ ຊິເອົາເມືອ. ບໍ່ ເອົາໄວ້ໃຫ້ໄກ່. ເອີ ຂອບໃຈເດີ. ບໍ່ວ່າດອກ. ອ້າວ ເຮັດໄດ້ຊະ ເປັນໃດຄືວ່າເຫັນແຂ່ງຝົນເອົານ້ຳໃຫ້ເຂົ້າໜອງຢູ່? ເຕັມແລ້ວເດ້. ເຕັມແລ້ວ. ເຕັມແລ້ວ. ໃຫ້ຂ້ອຍນີ້ຕັ້ງເປັນລຳໜຶ່ງ. ຮະ? ໄປຫຍັງນະ? ທາສີຕັ້ງ. ເອົາແຫຼະ ຄືເຮັດຄັກແທ້ເນາະບາດນີ້ ທາສີຕັ້ງ. ເຮັດໃຫ້ລູກໄດ້ນີ້. ເວົ້າໄປທົ່ວບາດນີ້. ເອົາ ເວົ້າອີ່ຫຼີໄດ໋. ເຮັດໃຫ້ລູກ ລູກຍັງບໍ່ທັນໄດ້ເກີດ. ເອີ ນີ້ຊິໄດ້ວ່າເຕັມແລ້ວ ເວົ້າໄປທົ່ວທີບ. ຫຍັງ? ພໍແລ້ວສ່ຳນະ. ຝົນກໍແຮງສົມຄວນເນາະ. ເດ້ຊະ ເຄືອໝາກແຕງຂ້ອຍເຕືອນແລ້ວ ໃສ່ປຸຍມັນຕາຍ ເລີ່ມຕາຍລົງໄປເບິດແລ້ວເດ້. ປວກກິນຮາກມັນໄດ້ບໍ່ບອນ? ບໍ່ ຕັ້ງເປັນນ້ຳປຸຍ ແນວມັນ. ຫືມ. ຕັ້ງແຕ່ຊຸມເຮົາບໍ່ໃສ່ກໍມັນກໍຫ່ຽວແບບນີ້. ໂອ້ຍ ເວົ້າໄປລະ. ນີ້ໝາກຖົ່ວຍັງຊື່ນ. ມື້ນັ້ນຂ້ອຍບໍ່ໄດ້ເຫັນຫ່ຽວ. ຢ່າມັນ ຄາດຊິບໍ່ໄດ້ກິນແລ້ວເນາະ. ເອີ ຫາກໄດ້ກິນຫຼາຍໝາກເລີຍແຫຼະ. ໄປນຳແມ. ໄປໃສອີກ? ໄປແກະກິນນະ ຄັນຢາກກໍໄດ້ຊິຖ່າຍເອົານີ້. ຄັນວ່າບໍ່ຢາກແລ້ວກໍໄວ້ກິນກາງເວັນກໍໄດ້. ບໍ່ ມັນກໍອືດເລີຍ. ບໍ່ໄດ້ເອົາເມືອດອກ. ໃຫຍ່ໄກ່ແລ້ວ. ເອີ ເອົາໄກ່ມາລ້ຽງ. ໂອ້ຍ ເຮືອນຕ່ຳເຮືອນປູນແບບນີ້ ລ້ຽງໄກ່ນີ້ ຍາກ. ຂີ້ມັນ ກໍຄິດຍາກຢູ່ເດີ ບາດນີ້ມັນແຮງໜ້າຝົນຕົກ. ປາດໂທ້ ຂ້ອຍລະໄດ້ເຫັນແຕ່ໃນຄລິບ ໄດ້ໂຕະໃໝ່ບ່ອນນັ່ງຫຼາຍ ກໍນັ່ງລອງໄດ້ນີ້. ໂອ້ ໃຜຊິຫາ ຮູ້ສຶກເທ່ແທ້ນີ້ ນັ່ງໂຕະໃໝ່ນີ້. ໂອ້ ນັ່ງໂຕະໃໝ່ຊື່ກໍຮູ້ສຶກເທ່. ຄົນກະເທ່ບໍ່ແຮງແຫຼະ. ເອົາແລ້ວ. ເປັນແນວກໍຫຼານເຈົ້າ. ນີ້ແຫຼະ ວ່າຊິເຮັດໃຫ້ ຍັງໄຂ່ອອກຕົ້ມຢູ່ຊື່ ເຮັດໃຫ້ອ້າຍໜ່ອຍເດີ ເວົ້າອີ່ຫຼີໄດ໋. ເຮົາກໍເວົ້າ ເດ້ ເອົາຕົວນີ້ໂລດແຫຼະນີ້. ໄປເກັບເອົາລະຕອກ ຕອກ ຕອກເຮັດເອົາຕັ້ງ ວ່າຕົກໄປ ເສດໄຄກວ່າຈູດດັງໄຟຫຼິ້ນໄດ໋. ວ່າຊິເຮັດໃຫ້ຄົນລະໜ່ວຍ ບໍ່ແສນໜ່ວຍໜຶ່ງ. ເພິ່ນຊິຂຽນຊື່ຊິໄດ້ເພິ່ນດອນນະ. ຂຽນຊື່ໃສ່ພ້ອມ ສະຫຼັກຊື່ໃສ່ເລີຍ. ຄັນອັນນັ້ນ ອັນນີ້ຮະ ຄັນວິດຍາມຝົນເອົາອອກໄປຕັ້ງໜ້າທາງນັ້ນເນາະ. ເຮັດນັ່ງໜ້າເຮືອນ ປາດ ແຕ່ຄັກຂະໜາດ. ຊ່າງຄືເຕັມ ບໍ່ຈິດບໍ່ຫາມມານີ້. ເພິ່ນມາສົ່ງມື້ນັ້ນນະ. ເຈົ້າຂອງຊື້ໂຕະເລີຍ. ຂ້ອຍບໍ່ເຫັນເນາະ. ເຈົ້າເມືອກ່ອນໃຫ້ບ່າວແສນລາວບອກຢູ່ ເຈົ້າວ່າປວດຫົວ ເຈົ້າວ່າ. ມື້ນັ້ນນະບໍ່? ແມ່ນ. ເປັນຫຍັງມື້ນີ້ຄືຂີ່ລົດຈັກມາ? ຝົນຊິຕົກໄດ໋ຕອນທ່ຽງ. ໃຜເວົ້າ? ເອົ້າ ມັນແຈ້ງໃນໂທລະສັບ ໂທລະສັບເຈົ້າບໍ່ແຈ້ງ. ຂີ່ລົດຈັກມາແລ້ວ ເບິ່ງທາງມີແຕ່ຂີ້ຕົມ. ລົດໃຫຍ່ເພິ່ນລ້າງສະອາດ ແລ້ວໄປຂີ່ມາມັນກໍໂອບຂີ້ຕົມອີກແລ້ວ. ບູເລີຍເນາະ. ລົ້ນ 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 ລົ້ນ. ເອົາຖ້ວຍມາອີກ. ເຮີ້ຍ ຖ້ວຍມາແດ່. ລຸກ. ດຽວຖ້າເອົາຖ້ວຍມາແມ່ນ້ອງບອຍ ມັນລົ້ນຖິ້ມເສຍດາຍເດ້ນີ້ ເປື້ອນເບິດ. ບອກແລ້ວ. ຖ້ວຍນ້ອຍໂພດເນາະ. ບໍ່ ມັນຫຼາຍ. ຜູ້ດີເຕັມຖ້ວຍ. ເຄື່ອງປຸງມັນເຫັນບໍ່? ເຫັນ. ນີ້ເດ້ ໂຕ ຕັ້ງແຕ່ລ້ຽງຮອດໄກ່ບາດນີ້ ຄຳຢາກລ້ຽງເອົາມາເດີ. ໃຫ້ເຈົ້າບໍ່? ດຳແລ້ວບໍ່ນາ? ອ້າວ ກ້າຍັງບໍ່ຍາວຢູ່. ຍັງ ອ້າຍຊິລ້ຽງໄກ່ ມີແຜນຊິລ້ຽງໄກ່ໄຂ່ຢູ່ນີ້. ເຮົາກໍຍັງຢາກລ້ຽງຢູ່ ຄັນວ່າໄກ່ໄຂ່ນະ. ອ້າຍຊິລ້ຽງຈັກ 20 ໂຕ. ຊື້ຢູ່ໃສແລ້ວບ່າວບອດ? ຫາຄົ້ນເອົາໃນເພຈໃນຢູທູບນີ້ແຫຼ້ວ ມັນກໍມີແຫຼະຢູ່ລາວເຮົາ. ອ້າຍຊິເຮັດເບົາລິ 20 ຂ້ອຍ 20 ຊັ້ນລະ 20 30 ຂຶ້ນໄປແລ້ວ ເບິ່ງເງິນກ່ອນ. ຈັກໂຕເທົ່າໃດວະຕິ? ໂຕລະ 200 ບາດ. ຄັນສົມມຸດໂຕ 200 ບາດນີ້ກະ 1,000 ກໍໄດ້ຫ້າໂຕເນາະ. 10,000 ບາດເດ້ບາດນະ. ປາດໂຕ 1,000 ໄດ້ຫ້າໂຕ 10,000 ບາດກໍໄດ້ 100 ປາຍບໍ່? ບໍ່ຮອດ 2,000 ກໍໄດ້ 10 ໂຕ. 50 ເນາະ. 2,000 ໄດ້ 10 ໂຕ. ຜັດເຜື່ອຫົວອາຫານອີກບາດນີ້ເນາະ. ລອງເບິ່ງ ຊິລ້ຽງເບິ່ງກ່ອນ ເທື່ອໃດ. ຊິເອົາແມ່ຫົວຊາວບໍ່ ຫຼືວ່າ? ໄດ້ບໍ່ບອດ ເຮັດຂຶ້ນມຸງ ເຮັດຄືໂຮງຮຳ ແຕ່ວ່າບໍ່ສູງສ່ຳນັ້ນ ມຸງແລ້ວກໍຕະໜ່າງອ້ອມ ແລ້ວກໍເຮັດທາງໃຫ້ມັນ. ເປັນໃດ ເປັນໃດວານນີ້ ຄົນມາຫຼາຍບໍ່ວານນີ້? ບໍ່ມີໃຜບໍ່ໂທຫາເຈົ້ານະ. ບໍ່ມີໃຜ. ຄືເຫັນລົງຄລິບຢູ່ຊະ ບ່າວແອນບໍ່ມາ? ມີແຕ່ບ່າວແອນກັບສາວລາວ. ບ່າວແອນ. ຕອນຄ່ຳກໍມີແຕ່ບ່າວແອນຜູ້ດຽວ. ເອີ ຈົນສ່ຳບ້ານຮ້າງເນາະ. ສ່ຳບ້ານຮ້າງເລີຍ. ມັນເຫງົາ ຢູທູບກໍມາຫຼາຍຄົນ. ແຕ່ເກົ່າຫຼາຍເຮັດ. ແຕ່ເກົ່າທຶດໆຢູ່ເດ້ ສະເຮືອນຊານກໍໃກ້ຊິແລ້ວເບິດລະ. ເຮືອນຕາເທືອງກໍລຸງເນືອງກຳລັງອັນນັ້ນ. ລາວກຳລັງແປງພື້ນທີ່ ກຳລັງແປງ. ດຽວໄປເບິ່ງເຮືອນລຸງເນືອງກ່ອນ ໃຊ່ໄໝ? ມາໃໝ່ນະ. ເຈົ້າ ຝາກລົດໜ່ອຍເດີ. ຊິຈອດໄວ້ນີ້ໄດ໋ ຢ້ານອັນຝົນຮຳ ຈອດຫວ່າງອື່ນ. ແມ່ນລັອກຄໍຕິ ບໍ່ ເອົາ ພາກັນກິນ. ປໍ ຕາຊ່ຳຊື້ສອງຖົງ ຖົງດຽວກັນເນາະ ພໍດີກິນສອງຄົນກໍໄດ້. ພີ່ນ້ອງເອີຍ ນ້ອງແຕເພິ່ນກະໂທແຊັດ ທາງແຊັດແລ້ວ ເພິ່ນວ່າບໍ່ມີລົດໄປຊື້ຂອງກິນ ເພິ່ນວ່າ ຊື້ເຂົ້າມາໃຫ້ແດ່ເດີ ເພິ່ນວ່າ ກໍເລີຍຊື້ມາໃຫ້ ເຂົ້າປຽກເນາະ ປະມານຊິເອົາເງິນໃຫ້ດອກ ເພິ່ນວ່ານະ. ເຮົາກະບໍ່ເອົາດອກ ເຮົາກະມາຖ່າຍເພິ່ນເນາະ. ນັ້ນເດ້ ໂອ້ ພື້ນທີ່ກະແປນຢູ່ເດ້ຊຸມື້ນີ້ພີ່ນ້ອງເອີຍ. ເສຍແຕ່ຕ້ອງເອົາອຸຈິໄຄມາຝັງດ້ານນີ້ ມັນຈັ່ງຄັກ. ເດີ່ນເຮືອນເດີ່ນຊານ ມາເບິ່ງທາງນີ້ກ່ອນ. ເດັກໆເຕັມຢູ່ ກະລ່າງເຮືອນລູກລາວຫຼາຍ. ລຸງເນືອງປັບໜ້າດິນ ຝົນຕົກມັນເປື້ອນນີ້ພີ່ນ້ອງ. ສະບາຍດີລຸງເນືອງ. ສະບາຍດີ ສະບາຍດີ. ໂອ້ຍ ເຮັດຫຍັງອີກແລ້ວອັນນີ້? ຂຸດເອົາດິນໄປເທຕົງໄອ້ ຫວ່າງມັນໂກນບໍ່? ໜ້າບ້ານມັນມີເປັນໜອງ. ເອີ. ຝົນຕົກແລ້ວນ້ຳໄຫຼ ມັນບໍ່ແຫ້ງເລີຍນະ. ເອົາດິນໄປໃສ່. ສາວເທືອງໄປໃສມື້ນີ້? ໄປດຳນາ. ໄປດຳນາຮັບຈ້າງ. ແມ່ນ. ເອີ. ນາຍເຈລານ. ຮະ? ນາຍເຈລານບ້ານນ້ອຍ. ປະມານເຄິ່ງວັນກໍແລ້ວແຫຼະ ມັນວ່າ ໄປດຳນາໄດ໋. ຍັງ 5 ໄຮ່ 6 ໄຮ່ ໄປແຕ່ວັນ. ໂອ້. ວານນີ້ທັງໂລກາ ທັງນີ້ ທັງດຳ. ມັນ ວານນີ້ກໍໄປບໍ່? ມານີ້ໄຄແນ່ມັນບໍ່ແດດເນາະ. ເດັກໆ ໂອ້ຍ ບໍ່ໄດ້ໄປບໍ່ເດັກໆ? ຫຶ ມື້ນີ້ເຂົາບໍ່ໄດ້ໄປ ມື້ນີ້ຈັກເຂົາໄປຫຍັງ. ເມື່ອວານ. ເອີ ປັບຊ່ຳນີ້ກໍໄດ້ແລ້ວ ມັນຊິໂກນກາງແລ້ວນີ້ ຊິໂກນຫວ່າງໂພນແລ້ວນີ້. ຢ່າແລ້ວບາດນີ້ ພໍ ຮະ? ພໍແລ້ວບາດນີ້. ພໍລະ ພໍລະ. ມັນຊິໂກນຫວ່າງໂພນແລ້ວ. ທີແລກມັນໂນນເນາະ. ແມ່ນ. ເບິ່ງ ເຮົາເບິ່ງຕົວພຸ້ນນັ້ນ ຄືວ່າມັນໂນນຢູ່ນະ ກໍເລີຍປັບລົງອີກ. ປັບລົງພຽງຄັກປານຫຍັງບາດ ເອົາດິນໄປໃສ່ຕົວນັ້ນອີກ. ຝົນຕົກນະ ນ້ຳໄຫຼພຸ້ນລະເຕັມຢູ່ຫັ້ນ ໄປມາກໍປຽກເປື້ອນເບິດ. ປຽກເປື້ອນເບິດ ໂອ້ຍ ວ່າ ເອົາໄປເອົາມາ. ລຸບແລ້ວບາດນີ້ເນາະ. ຄືຊິອັນນັ້ນແລ້ວບາດນີ້ເນາະ. ລຸບແລ້ວບາດນີ້ ຕົວກາງນີ້ລຸບແລ້ວ. ຢູ່ກາງລຸບໜ້ອຍເປັນໜອງແລວອີກອັນນີ້ເນາະ. ແຕ່ກໍບໍ່ເປັນຫຍັງ ເຮົາອີ ດຽວຄ່ອຍອັນນັ້ນຊິເລື້ອຍໆ ຂຸດໆໆຕົວນີ້ລົງ ແລ້ວກໍໃຫ້ມັນສະເໝີກັນ. ມັນເປື້ອນ ກໍຊິເຮັດແບບນີ້ນະ. ຕະກີ້ວ່າຊິສັ່ງດິນມາໃສ່ ເປື້ອນແລ້ວນີ້ເນາະ. ແມ່ນ ເປື້ອນ. ໂອ້ ຄັນແຕ່ເຈົ້າມາເມື່ອວານນີ້ຍ່າງບໍ່ໄດ້ເລີຍແຖວນີ້. ລົດເຂົ້າໄປກໍຊິຍາກອີກນີ້ເນາະ. ຫຍ້າມັນບໍ່ມີເດ້ ມັນບໍ່ເກີດ ມັນໃໝ່ເນາະ. ຄັນວາງໂພນນີ້ຊິບໍ່ເປັນຫຍັງນີ້ເນາະ. ແມ່ນ ເບິ່ງນີ້ ແຖວນີ້ບໍ່ເປັນຫຍັງນະ ແຖວນີ້ ຍົກເວັ້ນແຕ່ແຖວນັ້ນ ເພາະນີ້ມັນ ຂະໜາດຄົນຢຽບກໍຍັງບໍ່ແຫ້ງເລີຍ. ບໍ່ແບບ ບໍ່ແບບຢູ່. ແຖວນີ້ມັນແໜ້ນແລ້ວ ແຖວນີ້ບໍ່ເປັນຫຍັງ ຢຽບໄດ້. ພີ່ນ້ອງເອີຍ ນີ້ລະ ເຂົ້າມາບ້ານສາວເທືອງບັດນີ້ກໍໄດ້. ຊິມາແລ້ວຝົນນະ. ຮະ? ວ່າຝົນນີ້ຊິມາແລ້ວ ມືດຕຶບມາອີກແລ້ວ. ຝົນຊິມາເລື້ອຍໆບໍ່ບາດນະ? ແມ່ນ. ຊ່ຳຊິມາບາດນີ້ເນາະ. ມາໂລດບາດນີ້ ບໍ່ຢ້ານລະ ອີເທທາງນັ້ນລະ ເອົາດິນໃສ່ທາງນັ້ນ. ພາຫຼານກິນເຂົ້າຫຍັງມື້ນີ້? ມື້ນີ້ ຈັກເຂົາກິນອີ່ຫຍັງນຳເຂົາ ກິນໄຂ່ກິນຫຍັງບໍ່ຫຍັງ ຕົ້ມມະເຂືອ. ເຂົາເຮັດກິນເອງເຂົາດອກ. ເຂົາໃຫຍ່ນະ ເຂົາຫາກິນເອງເຂົາ. ຂໍແຕ່ມີໄດ້ກິນໃຫ້ເຂົາ ເຂົາເຮັດເອງເຂົາດອກ. ບໍ່ໄດ້ຍາກນຳເຂົາ. ເຮືອນຊານກໍໄດ້ພີ່ນ້ອງເອີຍ ກໍຄືຕອນນີ້ນະ ຊິເວົ້າຕົງໆຊະ ເລື່ອງເຮືອນສາວເທືອງນີ້ຍັງໄລຍະໜ້າຝົນ ມັນເລີຍຍາກກັບການເຮັດ ແລ້ວກໍໜ້າວຽກ ໜ້າງານຂອງຊ່າງແດ່ ກໍເລີຍໂຈະໄວ້ກ່ອນພີ່ນ້ອງເອີຍ. ຊ່ວງນີ້ກັບເລື່ອງມັນກໍວຸ່ນວາຍຫຼາຍ ຫຼາຍຢ່າງ ກໍເລີຍໂຈະເນາະ ລຸງເນືອງ. ເລີ່ມພຽງແລ້ວ. ມັນພຽງແລ້ວກໍຢ່າແລ້ວ. ໃຜຊິຂຸດຢູ່ຫັ້ນແທ້? ໄດ້ແຕ່ເສົາບໍ່ເນາະ ອັນນີ້ເນາະ. ໄປເລື້ອຍໆ ດຽວກ່ອນ ນັ່ງ ໂຈະໄວ້ກ່ອນ. ໂອ້ຍ ວ່າຄັນຈຸເພິ່ນມາວ່າ ມື້ນີ້ເສັດໂລດວ່າ ຢຽບບໍ່ໄດ້ເລີຍແທ້ນີ້. ມື້ນີ້ນີ້ໄດ້ໄຄແນ່ມື້ນີ້ເນາະ. ມື້ນີ້ໄດ້ໃນໄຄແນ່ມື້ນີ້ ເພາະວ່າມື້ຄືນນີ້ມັນຕົກ ຕົກເທື່ອດຽວ. ເສົາລຽນເລີຍ ປະມານ 10 ກວ່ານາທີ. ມື້ວານນີ້ຕຶກ ຕຶກແຕ່ຕອນແລງມື້ວານນີ້ ຈົນຕອນເຊົ້າກໍຍັງບໍ່ຢຸດຢູ່ ຈົນກວ່າ 7-8 ໂມງພຸ້ນ ມັນຍັງເຊົາຝົນນະ. ມັນຕົກໄປເລື້ອຍໆນະ ມັນແຮງຕົວແລກ ຕົວແລກນີ້ແຮງ. ຈາກຫັ້ນກໍປ່ອຍ ປ່ອຍໄປເລື້ອຍໆ. ນັ່ງກ່ອນ ເຊົາເມື່ອຍກ່ອນ. ພີ່ນ້ອງເອີຍ ກໍຄືສາວເທືອງບໍ່ຢູ່ມື້ນີ້ ວ່າຊິມາແຈ້ງຂ່າວລາວ ຢ້ານອັນລາວກັງວົນກະວາຍໃຈ ເລື່ອງເຮືອນເລື່ອງຊານແຫຼະ. ຄືຢຸດໄວ້ກ່ອນ ຊ່ວງນີ້ມັນຍັງບໍ່ສະຫງົບ ເວົ້າງ່າຍໆຊະ ເລື່ອງໜ້າຝົນແດ່ ຫຼາຍອັນປະກອບກັນ ແລ້ວກະເຮັດໃຫ້ບໍ່ລາບລື່ນໃນການດຳເນີນເນາະ. ມັນປະທະກັບໜ້າຝົນ ມັນເຮັດຫຍັງກໍຍາກນະເນາະ. ຍາກ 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 ຖືວ່າຍາກສົມຄວນເນາະ. ແມ່ນ ການໄປມາກໍເລີຍ ຍິງເຮົາບໍ່ເປັນລວນຢູ່. ມັນວ່າຊິລົງອີກຊຸດໜຶ່ງ ໜ້າຈະແລ້ງເລີຍນະ ຝົນນີ້ນະ. ຄືນນີ້ກໍຕົກໄດ້ຢູ່ນີ້ເນາະ. ແມ່ນ. ຂ້ອຍບໍ່ຮູ້ມື້ຮອດຝົນຕົກຄືນນີ້ ຈົນຮອດວັນທີ 25 ຝົນ. ມື້ນີ້ວັນທີ ມື້ນີ້ວັນທີ 12. ໂອ້ຍ ນີ້ໄດ້ຊິຖ້ວມເບິດລະ ຕໍ່ເນື່ອງເລີຍເນາະ. ຈົນຮອດວັນທີ 25 ເກືອບສິ້ນເດືອນພຸ້ນລະ. ໄປປາຍເດືອນແລ້ວກໍແລ້ງ. ຄັນມັນບໍ່ເພີ່ມອີກໄດ໋ ແຕ່ມັນບໍ່ເຖິງວັນທີ 25 ຝົນມັນຈຶ່ງຊິຢຸດ ເພາະວ່າຊ່ວງນີ້ພາຍຸເຂົ້າ. ແນວມັນແຫຼ້ວເນາະ. ນັ້ນແຫຼະວ່າເຮັດຫຍັງບໍ່ໄດ້ແລ້ວ ຝົນຕົກນຳໆ ຈັ່ງຊີ້ ມັນກໍແລ້ວລະ. ເອົາ ພີ່ນ້ອງເອີຍ ຊັ້ນນະ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງສາກ່ອນເນາະ. ຄັບ. ມັນຍືດຍາວພໍສົມຄວນແລ້ວເດ້ນີ້. ໂອ້ ວ່າຊິຕັດສົ້ນໄມ້ມຸງຫຼັງຄານີ້ຍັງບໍ່ໄດ້ຕັດຢູ່. ມີເຫຼັກຕັດບໍ່ລຸງເນືອງ? ຕັດແລ້ວກວ່າ ຄັນເຈົ້າວ່າງ ຢ້ານມັນດອກລາມເຂົ້າໄປນະ ສົ້ນນີ້ນະ ນີ້. ອໍ. ຕັດ ຄັນມີເຫຼັກຕັດນະ. ມີ. ລະວ່າງໆ ເຈົ້າຢື້ຕັດໜ້ອຍເດີ ບໍ່ໃຫ້ມັນດອກ. ຫຼືໄວ້ຫ້ອຍບໍ່? ໄວ້ພາດຜ້າພາດຫຍັງ ເວລາອາບນ້ຳ. ເອີ ເວລາອາບນ້ຳພາດຫັ້ນ ແມ່ນ ງ່າຍອີກເນາະ. ແມ່ນ. ເອົາໄວ້ ໄວ້ຊັ້ນນະ. ມາ ໄມ້ນະ ຊິຈົບຄລິບກ່ອນ ພີ່ນ້ອງເອີຍ. ສະບາຍດີ. ສະບາຍດີພີ່ນ້ອງເອີຍ. ຄລິບນີ້ກໍຈົບລົງກ່ອນ ມັນກໍຍືດຍາວພໍສົມຄວນແລ້ວພີ່ນ້ອງເອີຍ. ຮະ? ຝົນຊິມານະບໍ່? ຄິດຜິດແລ້ວ ຂ້ອຍຂີ່ລົດຈັກມາຂອງເຮົານີ້ເນາະ. ຮະ? ຄິດຜິດບໍ່? ພີ່ນ້ອງເອີຍ ໂອເຄ.